ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອາລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າວັນພະຫັດທີ 20 ພະຈິກ 2025 ຮັບໜ້າທີ່ລາຍງານຂ່າວເຊົ້າມື້ນີ້ ຂ້າພະເຈົ້າ ສຸລິວັນ ພຸນຢ້ຽມ ພ້ອມດ້ວຍ ສຸທິກຽດ ທະວີສຸດ. ເຈົ້າ ສະບາຍດີເອື້ອຍສຸລິວັນ. ສະບາຍດີ ສຸທິກຽດ. ເຈົ້າ. ເຈົ້າ ເຊັ່ນເຄີຍ ຂ່າວເຊົ້າມື້ນີ້ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ທຳອິດນີ້ໄປທີ່ການນຳຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕ້ອນຮັບການເຂົ້າຢ້ຽມຄຳນັບຂອງສົມເດັດເຈົ້າຍິງໄອໂກະ ແຫ່ງປະເທດຍີ່ປຸ່ນ ໃນໂອກາດສະເດັດມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ. ໃນຕອນບ່າຍວັນທີ 18 ພະຈິກ 2025 ທີ່ທຳນຽບປະທານປະເທດ, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສົມເດັດເຈົ້າຍິງໄອໂກະ ແຫ່ງປະເທດຍີ່ປຸ່ນ ໃນໂອກາດສະເດັດຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງເປັນທາງການ ໃນລະຫວ່າງວັນທີ 17 ຫາ 21 ພະຈິກ 2025. ໃນໂອກາດນີ້ ພະນະທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການສະເດັດຢ້ຽມຢາມທາງການຢູ່ ສປປ ລາວ, ເຊິ່ງແມ່ນການຢ້ຽມຢາມ ສປປ ລາວ ຂອງພະບໍລົມວົງສານຸວົງຍີ່ປຸ່ນໃນຮອບ 13 ປີ ແລະ ແມ່ນການຢ້ຽມຢາມທາງການຢູ່ຕ່າງປະເທດຄັ້ງທຳອິດຂອງສົມເດັດເຈົ້າຍິງໄອໂກະ ອັນໄດ້ກາຍເປັນຂີດໝາຍສຳຄັນທາງປະຫວັດສາດອີກຄັ້ງໜຶ່ງ ຂອງການພົວພັນຮ່ວມມືຂອງສອງປະເທດ ແລະ ປະກອບສ່ວນອັນສຳຄັນເຂົ້າໃນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມທີ່ມີມາແຕ່ດົນນານຂອງສອງປະເທດ ລາວ ແລະ ຍີ່ປຸ່ນ ໃຫ້ສືບຕໍ່ຈະເລີນງອກງາມຍິ່ງໆຂຶ້ນ, ເໝືອນດັ່ງສັນຍະລັກແຫ່ງມິດຕະພາບລາວ-ຍີ່ປຸ່ນ ອັນມີຊ້າງລາວສີ່ເຊືອກຢູ່ສວນສັດກຽວໂຕ, ແຂວງກຽວໂຕ ແລະ ດອກຊາກຸຣະຢູ່ສວນມິດຕະພາບລາວ-ຍີ່ປຸ່ນ ທີ່ເມືອງວຽງໄຊ ແຂວງຫົວພັນ ໄດ້ເຕີບໃຫຍ່ ແລະ ເບັ່ງບານໃຫ້ຊາວລາວ, ຍີ່ປຸ່ນ ແລະ ນັກທ່ອງທ່ຽວຕ່າງຊາດໄດ້ຊື່ນຊົມ, ຮັບຄວາມນິຍົມຊົມຊອບ ແລະ ດຶງດູດການທ່ອງທ່ຽວໄດ້ເປັນຢ່າງດີ. ພະນະທ່ານ ທອງລຸນ ສີສຸລິດ ໄດ້ຝາກຄວາມຢ້ຽມຢາມຖາມຂ່າວອັນອົບອຸ່ນໄປຍັງສົມເດັດເຈົ້າຈັກກະພັດ ນາຣູຮິໂຕະ ແລະ ສົມເດັດພະລາຊິນີ ມາຊາໂກະ ແລະ ສະແດງຄວາມຫວັງວ່າ ລັດຖະບານກໍຄືປະຊາຊົນລາວບັນດາເຜົ່າ ຈະມີໂອກາດໄດ້ຕ້ອນຮັບສົມເດັດເຈົ້າຈັກກະພັດ ພ້ອມດ້ວຍພະລາຊິນີ, ລວມທັງສົມເດັດອົງມົງກຸດລາຊະກຸມານ ພ້ອມດ້ວຍພັນລະຍາ ແລະ ພະບໍລົມວົງສານຸວົງ ສະເດັດມາຢ້ຽມຢາມ ສປປ ລາວ ໃນອະນາຄົດ. ພະນະທ່ານ ທອງລຸນ ສີສຸລິດ ຍັງໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນຍີ່ປຸ່ນ, ຍາມໃດກໍໄດ້ໃຫ້ການສະໜັບສະໜູນ ແລະ ການຊ່ວຍເຫຼືອອັນລ້ຳຄ່າແກ່ ສປປ ລາວ ຕະຫຼອດໄລຍະຜ່ານມາ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຂອງ ສປປ ລາວ ເປັນແຕ່ລະໄລຍະ. ໃນຂະນະດຽວກັນ, ສົມເດັດເຈົ້າຍິງໄອໂກະ ໄດ້ສະແດງຄວາມປະທັບໃຈ ແລະ ຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນໃນຄັ້ງນີ້, ພ້ອມທັງຮູ້ສຶກເປັນກຽດຢ່າງສູງທີ່ໄດ້ຢ້ຽມຢາມ ສປປ ລາວ ໃນປີທີ່ມີຄວາມໝາຍສຳຄັນສຳລັບສອງປະເທດ ຍີ່ປຸ່ນ ແລະ ສປປ ລາວ ແລະ ຍັງໄດ້ນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນຈາກສົມເດັດເຈົ້າຈັກກະພັດ ນາຣູຮິໂຕະ ແລະ ສົມເດັດພະມະເຫສີ ມາຊາໂກະ ມາຍັງພະນະທ່ານ ທອງລຸນ ສີສຸລິດ ອີກດ້ວຍ. ນອກຈາກນັ້ນ, ສົມເດັດເຈົ້າຍິງໄອໂກະ ຍັງໄດ້ແຈ້ງໃຫ້ຊາບກ່ຽວກັບຜົນການພົບປະພະນະທ່ານ ນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງ ສປປ ລາວ ແລະ ສະແດງຄວາມຫວັງວ່າການພົວພັນຮ່ວມມືລະຫວ່າງຍີ່ປຸ່ນ ແລະ ສປປ ລາວ ຈະສືບຕໍ່ຮັບການເພີ່ມພູນຄູນສ້າງ, ແນໃສ່ເສີມຂະຫຍາຍການພົວພັນມິດຕະພາບອັນຍາວນານ ແລະ ການຮ່ວມມືອັນດີງາມລະຫວ່າງຍີ່ປຸ່ນ ແລະ ສປປ ລາວ ໃຫ້ໄດ້ຮັບການພັດທະນາຍິ່ງໆຂຶ້ນ. ແລະ ໃນເວລາຕໍ່ມາ, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ກໍໄດ້ຕ້ອນຮັບການເຂົ້າຢ້ຽມຂອງສົມເດັດເຈົ້າຍິງໄອໂກະ. ໂອກາດນີ້, ພະນະທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການສະເດັດມາຢ້ຽມຢາມ ສປປ ລາວ ຢ່າງເປັນທາງການຂອງສົມເດັດເຈົ້າຍິງໄອໂກະໃນຄັ້ງນີ້, ເຊິ່ງເປັນຂີດໝາຍອັນສຳຄັນທາງປະຫວັດສາດຂອງການພົວພັນຮ່ວມມືລະຫວ່າງສອງປະເທດ ລາວ ແລະ ຍີ່ປຸ່ນ, ກໍຄືການຈັດຕັ້ງຜັນຂະຫຍາຍການເປັນຄູ່ຮ່ວມຍຸດທະສາດຮອບດ້ານ ລາວ-ຍີ່ປຸ່ນ ທີ່ສອງນາຍົກລັດຖະມົນຕີລາວ-ຍີ່ປຸ່ນ ໄດ້ເຫັນດີເປັນເອກະພາບໃນເດືອນມັງກອນ 2025 ຜ່ານມາ ໃຫ້ເປັນຮູບປະທຳເທື່ອລະກ້າວ ແລະ ການຢ້ຽມຢາມຄັ້ງນີ້ ແມ່ນມີຂຶ້ນໃນທ່າມກາງບັນຍາກາດທີ່ສອງປະເທດ ສປປ ລາວ ແລະ ຍີ່ປຸ່ນ ພວມສະເຫຼີມສະຫຼອງການສ້າງຕັ້ງສາຍພົວພັນທາງການທູດນຳກັນ, ລວມທັງການກະກຽມສະເຫຼີມສະຫຼອງວັນຊາດແຫ່ງ ສປປ ລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ພ້ອມນີ້, ພະນະທ່ານ ສອນໄຊ ສີພັນດອນ ໄດ້ຢືນຢັນວ່າ ການນຳ ຂອງລາວທຸກຂັ້ນ ກໍຄືປະຊາຊົນລາວ ແມ່ນມີຄວາມປື້ມປີຕິຍິນດີທີ່ໄດ້ຕ້ອນຮັບສົມເດັດເຈົ້າຍິງໄອໂກະ ທີ່ເປັນຕົວແທນໃຫ້ແກ່ສົມເດັດເຈົ້າຈັກກະພັດ ແລະ ພະບໍລົມສານຸວົງຂອງປະເທດຍີ່ປຸ່ນ ຢ້ຽມຢາມ ສປປ ລາວ ແລະ ຫວັງຢ່າງຍິ່ງວ່າ ສົມເດັດເຈົ້າຍິງໄອໂກະຈະມີຄວາມປະທັບໃຈທີ່ໄດ້ຢ້ຽມຢາມບັນດາສະຖານທີ່ຕ່າງໆ ທີ່ມີຄວາມສຳຄັນທາງດ້ານປະຫວັດສາດ, ວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງລາວ. ໃນຂະນະດຽວກັນ, ສົມເດັດເຈົ້າຍິງໄອໂກະໄດ້ສະແດງຄວາມປະທັບໃຈ ແລະ ຂອບໃຈຢ່າງຈິງໃຈຕໍ່ພະນະທ່ານ ສອນໄຊ ສີພັນດອນ, ລັດຖະບານ ແລະ ປະຊາຊົນລາວ ທີ່ໄດ້ໃຫ້ການຕ້ອນຮັບອັນອົບອຸ່ນໃນຄັ້ງນີ້, ພ້ອມທັງສະແດງຄວາມຊົມເຊີຍ ແລະ ສະແດງຄວາມນັບຖືເປັນຢ່າງສູງມາຍັງພະນະທ່ານ ສອນໄຊ ສີພັນດອນ ທີ່ໄດ້ຮັບການປະດັບຫຼຽນກຽດຕິຄຸນ ອາທິດອຸໄທ ຊັ້ນໜຶ່ງ ຈາກລັດຖະບານຍີ່ປຸ່ນ ໃນເດືອນກໍລະກົດ 2025 ທີ່ຜ່ານມາ, ເຊິ່ງແມ່ນຫຼຽນຂັ້ນສູງສຸດທີ່ລັດຖະບານຍີ່ປຸ່ນມອບໃຫ້ການນຳຂັ້ນສູງຂອງຕ່າງປະເທດ ແລະ ຕີລາຄາສູງຕໍ່ການປະກອບສ່ວນອັນສຳຄັນໃນການສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງຍີ່ປຸ່ນ ແລະ ສປປ ລາວ ໃນໄລຍະຜ່ານມາ. ສົມເດັດເຈົ້າຍິງໄອໂກະຍັງໄດ້ນຳເອົາຄວາມຢ້ຽມຢາມຖາມຂ່າວ ແລະ ພອນໄຊອັນປະເສີດຈາກສົມເດັດເຈົ້າຈັກກະພັດ ນາໂຣຮິໂຕະ ແລະ ສົມເດັດພະມະເຫສີ ມາຊາໂກະ ມາຍັງພະນະທ່ານ ສອນໄຊ ສີພັນດອນ, ພ້ອມທັງສະແດງຄວາມຫວັງວ່າ ການພົວພັນຮ່ວມມືລະຫວ່າງຍີ່ປຸ່ນ ແລະ ສປປ ລາວ ຈະສືບຕໍ່ໄດ້ຮັບການເພີ່ມພູນຄູນສ້າງ ແລະ ເສີມຂະຫຍາຍຄູ່ຮ່ວມຍຸດທະສາດຮອບດ້ານຍີ່ປຸ່ນ-ລາວ ໃຫ້ເປັນຮູບປະທຳຍິ່ງໆຂຶ້ນ. ໂດຍຕອບສະໜອງຕາມການເຊື້ອເຊີນຂອງພະນະທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ໄດ້ສະເດັດເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງເປັນທາງການໃນລະຫວ່າງວັນທີ 17 ຫາ 21 ພະຈິກ 2025. ໃນວັນທີ 18 ພະຈິກ 2025 ທີ່ທຳນຽບປະທານປະເທດ, ພະນະທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ພົບກັບສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ. ໃນໂອກາດນີ້, ພະນະທ່ານນາງ ປານີ ຢາທໍຕູ້ ໄດ້ສະແດງຄວາມປີຕິຍິນດີ ແລະ ຍິນດີຕ້ອນຮັບອັນອົບອຸ່ນ ມາຍັງສົມເດັດເຈົ້າຍິງໄອໂກະ ທີ່ໄດ້ສະເດັດມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງເປັນທາງການ, ໃນທ່າມກາງບັນຍາກາດທີ່ສອງປະເທດລາວ ແລະ ຍີ່ປຸ່ນ ພວມດຳເນີນສະເຫຼີມສະຫຼອງຄົບຮອບ 70 ປີ ແຫ່ງການສ້າງຕັ້ງສາຍພົວພັນທາງການທູດນຳກັນ ແລະ ຄົບຮອບ 60 ປີ ທີ່ລັດຖະບານຍີ່ປຸ່ນໄດ້ສົ່ງອາສາສະໝັກມາປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຊິ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະເທດທຳອິດສຳລັບການຢ້ຽມຢາມທາງການຢູ່ຕ່າງປະເທດຂອງສົມເດັດເຈົ້າຍິງໄອໂກະ ແລະ ຖືເປັນຂີດໝາຍອັນສຳຄັນທາງປະຫວັດສາດຂອງການພົວພັນຮ່ວມມືລະຫວ່າງສອງປະເທດລາວ ແລະ ຍີ່ປຸ່ນ. ໃນການພົບປະ, ພະນະທ່ານນາງ ປານີ ຢາທໍຕູ້ ໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນໃກ້ຊິດ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຍີ່ປຸ່ນ ທີ່ໄດ້ຮັບການພັດທະນາ ແລະ ຂະຫຍາຍຕົວຂຶ້ນເປັນກ້າວໆ, ສະແດງຄວາມຂອບໃຈຕໍ່ການຊ່ວຍເຫຼືອຂອງລັດຖະບານຍີ່ປຸ່ນ, ໂດຍສະເພາະແມ່ນການພັດທະນາຊັບພະຍາກອນມະນຸດ, ການສົ່ງອາສາສະໝັກຍີ່ປຸ່ນມາປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອື່ນໆ, ອັນໄດ້ປະກອບສ່ວນສຳຄັນເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່ານັບມື້ນັບດີຂຶ້ນ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພະນະທ່ານນາງ ປານີ ຢາທໍຕູ້ ຍັງໄດ້ສະແດງຄວາມຫວັງວ່າ ການຢ້ຽມຢາມທາງການຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄັ້ງນີ້ຂອງສົມເດັດເຈົ້າຍິງໄອໂກະ ຈະເປັນຂີດໝາຍອັນສຳຄັນທາງປະຫວັດສາດການພົວພັນຮ່ວມມືຂອງສອງປະເທດ ລາວ ແລະ ຍີ່ປຸ່ນ ແລະ ອວຍພອນໄຊອັນປະເສີດມາຍັງສົມເດັດເຈົ້າຍິງໄອໂກະ ຂໍໃຫ້ສຳເລັດຜົນທຸກປະການຕະຫຼອດການສະເດັດຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້. ໃນໂອກາດດຽວກັນນີ້, ສົມເດັດເຈົ້າຍິງໄອໂກະ ຍັງໄດ້ສະແດງຄວາມປະທັບໃຈ ແລະ ຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນໃນຄັ້ງນີ້, ພ້ອມທັງສະແດງຄວາມຊົມເຊີຍ ແລະ ນັບຖືມາຍັງພະນະທ່ານນາງ ປານີ ຢາທໍຕູ້ ທີ່ໄດ້ຮັບການປະດັບຫຼຽນກຽດຕິຄຸນ ອາທິດອຸໄທ ຊັ້ນໜຶ່ງ ຈາກລັດຖະບານຍີ່ປຸ່ນ ໃນເດືອນມັງກອນ 2023 ທີ່ຜ່ານມາ, ເຊິ່ງແມ່ນຫຼຽນຂັ້ນສູງສຸດທີ່ລັດຖະບານຍີ່ປຸ່ນໄດ້ມອບໃຫ້ການນຳຂັ້ນສູງຂອງຕ່າງປະເທດ, ເຊິ່ງລັດຖະບານຍີ່ປຸ່ນໄດ້ຕີລາຄາສູງຕໍ່ການປະກອບສ່ວນອັນສຳຄັນເຂົ້າໃນການສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງຍີ່ປຸ່ນ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທັງໃນສາຍລັດ ແລະ ສາຍສະພາ. ນອກຈາກນີ້, ສົມເດັດເຈົ້າຍິງໄອໂກະ ຍັງໄດ້ສະແດງຄວາມຫວັງວ່າ ການພົວພັນຮ່ວມມືລະຫວ່າງຍີ່ປຸ່ນ ແລະ ລາວ ຈະໄດ້ສືບຕໍ່ໄດ້ຮັບການສົ່ງເສີມ, ກໍຄືການຈັດຕັ້ງຜັນຂະຫຍາຍ ກາຍເປັນຄູ່ຮ່ວມຍຸດທະສາດຮອບດ້ານລາວ-ຍີ່ປຸ່ນ ໃຫ້ມີບາດກ້າວຂະຫຍາຍຕົວຍິ່ງໆຂຶ້ນໃນຊຸມປີຕໍ່ໜ້າ. ແລະ ໃນຕອນຄ່ຳຂອງວັນດຽວກັນ ຍັງໄດ້ມີພິທີບາສີສູ່ຂວັນ ແລະ ງານລ້ຽງຕ້ອນຮັບຢ່າງເປັນທາງການ ເປັນກຽດໃຫ້ແກ່ສົມຍິງ ຂໍອະໄພ ເປັນກຽດໃຫ້ແກ່ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ພ້ອມດ້ວຍຄະນະ ໃນໂອກາດສະເດັດມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການໃນຄັ້ງນີ້ ໂດຍການເປັນເຈົ້າພາບຂອງພະນະທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວອີກດ້ວຍ. ທ່ານຜູ້ຊົມ, ທີມຂ່າວໂທລະພາບແຫ່ງຊາດລາວໄດ້ສຳພາດທ່ານ ໂຄອິຊູມິ ຊູໂຕໂມະ ເອກອັກຄະລັດຖະທູດຍີ່ປຸ່ນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ສະເດັດມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເປັນການສົ່ງເສີມ ແລະ ຂະຫຍາຍສາຍພົວພັນລາວ ແລະ ຍີ່ປຸ່ນ. ທ່ານ ໂຄອິຊູມິ ຊູໂຕໂມະ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ ໃຫ້ສຳພາດນັກຂ່າວໂທລະພາບແຫ່ງຊາດລາວວ່າ ໂດຍຕອບສະໜອງຕາມການເຊື້ອເຊີນຂອງພະນະທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ດຳເນີນການຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ໃນລະຫວ່າງວັນທີ 17 ຫາ 21 ພະຈິກ 2025 ເຊິ່ງເປັນການຢ້ຽມຢາມຕ່າງປະເທດຢ່າງເປັນທາງການຄັ້ງທຳອິດຂອງສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ. 簡単にご説明をしたいと思います。まず愛子内親王殿下におかれましては、今晩ご到着になられまして、4泊5日の ການຢ້ຽມຢາມຂອງສົມເດັດເຈົ້າຍິງໄອໂກະ ມີແຜນເດີນທາງມາຢ້ຽມຢາມປະເທດລາວ 4 ຄືນ 5 ວັນ. ມີແຜນຈະເຂົ້າຢ້ຽມຄຳນັບພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຂົ້າຮ່ວມງານລ້ຽງຕ້ອນຮັບໂດຍພະນະທ່ານນາງ ປານີ ຢາທໍ່ຕູ້. ການເດີນທາງມາສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນການເດີນທາງໄປຕ່າງປະເທດຢ່າງເປັນທາງການຄັ້ງທຳອິດຂອງສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ. ເຊິ່ງ 13 ປີກ່ອນ, ພະລາຊະບິດາຂອງສົມເດັດເຈົ້າຍິງໄອໂກະ ກໍຄືພະເຈົ້າຈັກກະພັດນະປັດຈຸບັນ, ເຊິ່ງເປັນອົງມົງກຸດລາຊະກຸມານໃນຕອນນັ້ນ, ໄດ້ຢ້ຽມຢາມປະເທດລາວ ແລະ ຢ້ຽມຢາມແຂວງຫຼວງພະບາງ. ສົມເດັດອົງຍິງກໍມີແຜນຢ້ຽມຢາມສະຖານທີ່ທີ່ສົມເດັດເຈົ້າຈັກກະພັດໄດ້ຢ້ຽມຢາມ ແລະ ບ່ອນອື່ນອີກຫຼາຍໆບ່ອນ. 今後の日本とラオスとの人と人の間の交流がますます深まっていくことを期待しているところであります。 ການສະເດັດມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຂອງສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນໃນຄັ້ງນີ້ ມີຂຶ້ນໃນທ່າມກາງບັນຍາກາດທີ່ສອງປະເທດລາວ ແລະ ຍີ່ປຸ່ນ ພວມສະເຫຼີມສະຫຼອງການສ້າງຕັ້ງສາຍພົວພັນທາງການທູດນຳກັນຄົບຮອບ 70 ປີ ແລະ ຄົບຮອບ 60 ປີທີ່ລັດຖະບານຍີ່ປຸ່ນໄດ້ສົ່ງອາສາສະໝັກຍີ່ປຸ່ນມາປະຕິບັດໜ້າທີ່ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເລີ່ມແຕ່ປີ 1965 ເປັນຕົ້ນມາ. 今年は日ラオスの外交関係70周年という記念すべき年ですけれども、そのクライマックスとして、このような形で内親王殿下をお迎えすることができることを、現地駐在の大使として大変嬉しく、また光栄に思っているところです。 ປີນີ້ແມ່ນປີຄົບຮອບ 70 ປີແຫ່ງການສ້າງຕັ້ງສາຍພົວພັນທາງການທູດຍີ່ປຸ່ນລາວ. ຂ້າພະເຈົ້າດີໃຈທີ່ສົມເດັດອົງຍິງໄອໂກະເດີນທາງມາຢ້ຽມຢາມປະເທດລາວ, ເຊິ່ງແມ່ນການເດີນທາງໄປຕ່າງປະເທດຢ່າງເປັນທາງການຄັ້ງທຳອິດໃນວາລະໂອກາດນີ້. ສຳຄັນໃນຕົ້ນປີນີ້, ພະນະທ່ານ ສອນໄຊ ສີພັນດອນ ໄດ້ເດີນທາງໄປປະເທດຍີ່ປຸ່ນ ແລະ ຕົກລົງເຫັນດີຍົກລະດັບສາຍພົວພັນຈາກຄູ່ຮ່ວມຍຸດທະສາດມາເປັນຄູ່ຮ່ວມຍຸດທະສາດຮອບດ້ານ. ໃນຂະແໜງການຮ່ວມມືທັງສອງລັດຖະບານກໍເຫັນດີໃນສາມເສົາຫຼັກຄື ຄວາມໝັ້ນຄົງທາງດ້ານການເມືອງ, ເສດຖະກິດ, ການແລກປ່ຽນໄປມາຫາສູ່ກັນລະຫວ່າງສອງຊາດ. ມາຮອດປັດຈຸບັນ, ການຊ່ວຍເຫຼືອປະເທດລາວມີຫຼາກຫຼາຍຂະແໜງການ ເປັນຕົ້ນແມ່ນ ຂະແໜງການສຶກສາ, ສາທາລະນະສຸກ, ໂຍທາທິການ ແລະ ອື່ນໆ. ແຕ່ນີ້ຕໍ່ໄປກໍຈະສືບຕໍ່ໃຫ້ການຮ່ວມມືດັ່ງກ່າວ. ອີກວາລະສຳຄັນ, ປີນີ້ແມ່ນປີຄົບຮອບ 60 ປີແຫ່ງການສົ່ງອາສາສະໝັກຊາວຍີ່ປຸ່ນມາປະເທດລາວ ແລະ ແລະ ປະເທດລາວເປັນໜຶ່ງໃນປະເທດທຳອິດທີ່ປະເທດຍີ່ປຸ່ນສົ່ງອາສາສະໝັກມາ. 日々、統治駐在の大使として私感じているところでありまして、大変ありがたく思っているところです。 ການຢ້ຽມຢາມດັ່ງກ່າວແມ່ນເປັນຂີດໝາຍສຳຄັນໜຶ່ງສຳລັບປະຫວັດສາດຂອງການພົວພັນຮ່ວມມືລະຫວ່າງສອງປະເທດລາວ ແລະ ຍີ່ປຸ່ນ, ທັງເປັນການຜັນຂະຫຍາຍການເປັນຄູ່ຮ່ວມຍຸດທະສາດຮອບດ້ານລາວ-ຍີ່ປຸ່ນ ໃຫ້ເປັນຮູບປະທຳຍິ່ງໆຂຶ້ນ. ໄປຕິດຕາມທີ່ກອງປະຊຸມໂຕະມົນລະດັບສູງຄັ້ງທີ 14 ພາຍໃຕ້ຫົວຂໍ້ ເພີ່ມທະວີການເປັນຄູ່ຮ່ວມເພື່ອການພັດທະນາທີ່ມີປະສິດທິຜົນ ເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 2026 ຫາ 2030 ເພື່ອພ້ອມກັນກ້າວເຂົ້າສູ່ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາຢ່າງມີສະຖຽນລະພາບ, ໝັ້ນທ່ຽງ ແລະ ບັນລຸເປົ້າໝາຍການພັດທະນາແບບຍືນຍົງ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 19 ພະຈິກ 2025 ຢູ່ຫໍປະຊຸມແຫ່ງຊາດ ນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມ ແລະ ກ່າວໄຂກອງປະຊຸມຢ່າງເປັນທາງການໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ແລະ ດຳເນີນກອງປະຊຸມໂດຍທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຮອງປະທານຄະນະຊີ້ນຳລະດັບຊາດເພື່ອຂະບວນການໂຕະມົນ, ເຊິ່ງມີຜູ້ແທນເຂົ້າຮ່ວມປະມານ 500 ທ່ານ. ໃນກອງປະຊຸມ, ທ່ານ ສອນໄຊ ສີພັນດອນ ໄດ້ຍົກໃຫ້ເຫັນຄວາມສຳຄັນຂອງຂະບວນການກອງປະຊຸມໂຕະມົນ ໄດ້ຜ່ານວິວັດທະນາການໃນແຕ່ລະໄລຍະ ເພື່ອໃຫ້ສາມາດເປັນເວທີທີ່ພາກລັດຮ່ວມກັບອົງການເຄືອຂ່າຍສະຫະປະຊາຊາດ, ບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາ ແລະ ທຸກພາກສ່ວນໃນສັງຄົມ ສາມາດປຶກສາຫາລືແບບກວ້າງຂວາງ ແລະ ລົງເລິກ ແນໃສ່ເພື່ອສາມາດແກ້ໄຂບັນຫາສິ່ງທ້າທາຍ ແລະ ວາງແຜນການຮ່ວມມືຢ່າງມີປະສິດທິພາບ. ການສະໜັບສະໜູນ ແລະ ຊ່ວຍເຫຼືອຂອງບັນດາປະເທດເພື່ອນມິດ ແລະ ອົງການຈັດຕັ້ງສາກົນໃນຕະຫຼອດໄລຍະຜ່ານມາ ເພື່ອໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງຕໍ່ເນື່ອງ, ເພື່ອສ້າງທຸກເງື່ອນໄຂໃຫ້ແກ່ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາໃນອະນາຄົດ. ເພື່ອຮັບປະກັນ ແລະ ຍົກສູງທິດທາງການພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນໄລຍະໃໝ່, ໂດຍສະເພາະການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ໃຫ້ມີປະສິດທິຜົນ, ໝາກຜົນເປັນຮູບປະທຳ ແລະ ນຳເອົາຜົນປະໂຫຍດມາສູ່ປະຊາຊົນລາວບັນດາເຜົ່າຢ່າງແທ້ຈິງ. ພະນະທ່ານນາຍົກລັດຖະມົນຕີໄດ້ໃຫ້ທິດຊີ້ນຳຕໍ່ກອງປະຊຸມ, ໂດຍໃຫ້ທຸກທ່ານຕ້ອງໄດ້ສຸມໃສ່ຄົ້ນຄວ້າດ້ານນະໂຍບາຍ, ການພັດທະນາ, ການຮ່ວມມື ແລະ ມາດຕະການເພື່ອສາມາດສະໜັບສະໜູນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ການພັດທະນາຊັບພະຍາກອນມະນຸດທີ່ມີປະສິດທິພາບ ເພື່ອສົ່ງເສີມຊີວິດການເປັນຢູ່ທີ່ດີ ແລະ ສັງຄົມມີຄວາມສະຫງົບສຸກ, ປົກປັກຮັກສາສິ່ງແວດລ້ອມ ແລະ ຫຼຸດຜ່ອນຄວາມສ່ຽງຈາກຜົນກະທົບຕ່າງໆ, ສ້າງໂຄງລ່າງພື້ນຖານເພື່ອການເຊື່ອມໂຍງ, ເຊື່ອມຈອດກັບພາກພື້ນ ແລະ ສາກົນ, ປັບປຸງການຄຸ້ມຄອງບໍລິຫານລັດໃຫ້ມີປະສິດທິຜົນ ແລະ ໂປ່ງໃສ, ສືບຕໍ່ຊຸກຍູ້ໃຫ້ເສດຖະກິດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ຮັບປະກັນຄວາມໝັ້ນທ່ຽງຂອງເສດຖະກິດມະຫາພາກ, ຮັກສາອັດຕາການເຕີບໂຕໃຫ້ຢູ່ໃນລະດັບສະເລ່ຍບໍ່ຫຼຸດ 5 ສ່ວນຮ້ອຍ. ພ້ອມດຽວກັນນັ້ນກໍຕ້ອງໄດ້ຮັບປະກັນວ່າການຈັດຕັ້ງປະຕິບັດແຜນພັດທະນາແຫ່ງຊາດ, ແຜນພັດທະນາຂະແໜງການ ແລະ ທ້ອງຖິ່ນໃຫ້ສອດຄ່ອງກົມກຽວກັບການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ ກໍຄືບັນດາເປົ້າໝາຍຂອງສາກົນທີ່ໄດ້ຮັບຮອງຜ່ານມາ, ຮັບປະກັນໃຫ້ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຄວາມໂລ່ງລ່ຽນ ແລະ ຍືນຍົງ. ຈຶ່ງຂໍໃຫ້ບັນດາທ່ານຜູ້ແທນທີ່ເຂົ້າຮ່ວມກອງປະຊຸມໂຕະມົນໃນຄັ້ງນີ້ ຈົ່ງພ້ອມກັນຄົ້ນຄວ້າ ແລະ ແລກປ່ຽນຄຳຄິດຄຳເຫັນຢ່າງສ້າງສັນ ແລະ ກົງໄປກົງມາ ບົນພື້ນຖານຈິດໃຈແຫ່ງການຮ່ວມມືທີ່ດີ ເພື່ອຮ່ວມກັນກຳນົດທິດທາງ ແລະ ມາດຕະການທີ່ເປັນຮູບປະທຳ ເພື່ອຮັບມືກັບສິ່ງທ້າທາຍ ແລະ ແກ້ໄຂບັນຫາທີ່ຍັງຄົງຄ້າງ, ເຮັດໃຫ້ການຮ່ວມມືດ້ານການພັດທະນາຂອງພວກເຮົາມີປະສິດທິຜົນສູງຍິ່ງຂຶ້ນເປັນກ້າວໆ. ພ້ອມນີ້ໃຫ້ບັນດາກະຊວງ ແລະ ຂະແໜງການທີ່ກ່ຽວຂ້ອງ ທັງໃນລະດັບສູນກາງ ແລະ ທ້ອງຖິ່ນ ຈັດຕັ້ງຜັນຂະຫຍາຍໝາກຜົນຂອງກອງປະຊຸມໂຕະມົນໃນຄັ້ງນີ້ ແລະ ເປົ້າໝາຍການພັດທະນາແບບຍືນຍົງ ເຂົ້າໃນແຜນພັດທະນາຂອງຂະແໜງການໃຫ້ເປັນອັນລະອຽດ ໂດຍສອດຄ່ອງກັບແຜນບຸລິມະສິດແຫ່ງຊາດ. ກອງປະຊຸມໄດ້ຟັງການກ່າວມີຄຳເຫັນຜ່ານທາງວິດີໂອຂອງທ່ານນາງ ອາມີນາ ເຈ ໂມຣາເມັດ ຮອງເລຂາທິການໃຫຍ່ອົງການສະຫະປະຊາຊາດປະຈຳສຳນັກງານໃຫຍ່ທີ່ນິວຢອກ ສະຫະລັດອາເມລິກາ ແລະ ກ່າວມີຄຳເຫັນໂດຍທ່ານ ເດວິດ ແມັກລາແລນ ຄາ ຜູ້ອຳນວຍການອົງການສະຫະປະຊາຊາດດ້ານການປະສານງານເພື່ອການພັດທະນາປະຈຳພາກພື້ນອາຊີປາຊີຟິກ, ຮັບຟັງຄຳປາໄສ, ຄຳເຫັນ ແລະ ທິດຊີ້ນຳຈາກຄະນະນຳຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຄູ່ຮ່ວມພັດທະນາແລ້ວ, ກ ອງປະຊຸມກໍດຳເນີນໄປໂດຍການເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ຮ່ວມກັບທ່ານ ເດວິດ ແມັກຄາເຣນ ຄຣາ ຜູ້ອຳນວຍການອົງການສະຫະປະຊາຊາດ ດ້ານການປະສານງານເພື່ອການພັດທະນາປະຈຳພາກພື້ນອາຊີປາຊີຟິກ. ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ນຳສະເໜີກ່ຽວກັບຜົນສຳເລັດການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 2021 ຫາ 2025 ແລະ ຮ່າງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030. ກອງປະຊຸມຍັງໄດ້ຮັບຟັງການນຳສະເໜີຄວາມຄືບໜ້າໃນການກະກຽມຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ ແລະ ການຈັດຕັ້ງປະຕິບັດແຜນດຳເນີນງານໂດລາສຳລັບປະເທດດ້ອຍພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ການນຳສະເໜີກ່ຽວກັບຖະແຫຼງການວຽງຈັນສະບັບທີ 3 2026 ຫາ 2035 ແລະ ນຳສະເໜີຜົນການປຶກສາຫາລືໃນເວທີສົນທະນາພາຍໃຕ້ຫົວຂໍ້ ພາຍຫຼັງອອກຈາກສະຖານະພາບດ້ອຍພັດທະນາ, ເປີດປະຕູສູ່ແນວທາງໃໝ່ໃນການພັດທະນາການເຕີບໂຕ, ສົ່ງເສີມການມີວຽກເຮັດງານທຳ ແລະ ເຕັກໂນໂລຊີ. ໃນໂອກາດນີ້, ທ່ານ ສະເຫຼີມໄຊ ກົມມະສິດ ໄດ້ຕີລາຄາສູງເຖິງຜົນສຳເລັດຂອງກອງປະຊຸມໃນຄັ້ງນີ້ ທີ່ມີຄວາມໝາຍຄວາມສຳຄັນ ແລະ ເຕັມໄປດ້ວຍເນື້ອໃນທີ່ອຸດົມສົມບູນ ເພື່ອໃຫ້ແຕ່ລະພາກສ່ວນນຳໄປຄົ້ນຄວ້າ ແລະ ຮ່ວມກັນຈັດຕັ້ງປະຕິບັດໃຫ້ບັນລຸເປົ້າໝາຍ ຄື ສືບຕໍ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ສຳລັບປີ 2026 ເພື່ອແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ໂດຍສຸມໃສ່ການບັນລຸຫົກ ທີ່ທ່ານນາຍົກລັດຖະມົນຕີໄດ້ກ່າວເນັ້ນພາກເປີດກອງປະຊຸມ ຄື ການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ການພັດທະນາຊັບພະຍາກອນມະນຸດ, ສົ່ງເສີມຊີວິດການເປັນຢູ່ທີ່ດີ ແລະ ສັງຄົມທີ່ໜ້າຢູ່, ປົກປັກຮັກສາສິ່ງແວດລ້ອມ ແລະ ຫຼຸດຜ່ອນຄວາມສ່ຽງຈາກຜົນກະທົບຕ່າງໆ, ສ້າງໂຄງລ່າງທີ່ມີຄວາມທົນທານເພື່ອເຊື່ອມໂຍງ, ເຊື່ອມຈອດໃນທຸກລະດັບ ແລະ ປັບປຸງການຄຸ້ມຄອງບໍລິຫານລັດຢ່າງມີປະສິດທິຜົນ, ສືບຕໍ່ຊຸກຍູ້ເຮັດໃຫ້ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ, ຮັບປະກັນຄວາມໝັ້ນທ່ຽງຂອງເສດຖະກິດມະຫາພາກ. ການກະກຽມຄວາມພ້ອມໃນການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ ຕ້ອງປັບປຸງບາງໜ້າວຽກຕົ້ນຕໍ ຄື ການສ້າງຄວາມເຂັ້ມແຂງດ້ວຍຕົນເອງ, ເຮັດໃຫ້ການພັດທະນາມີຄຸນນະພາບ ແລະ ຍືນຍົງ, ສົ່ງເສີມບົດບາດການມີສ່ວນຮ່ວມຂອງພາກເອກະຊົນຕໍ່ການພັດທະນາ, ເພີ່ມທະວີປະສິດທິຜົນຂອງການຮ່ວມມືເພື່ອການພັດທະນາ, ການພັດທະນາເສດຖະກິດສັງຄົມຄຽງຄູ່ກັບການປົກປັກຮັກສາສິ່ງແວດລ້ອມຕາມທິດທາງຍຸດທະສາດການເຕີບໂຕສີຂຽວແຫ່ງຊາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວຮອດປີ 2030 ລວມທັງບັນດາເປົ້າໝາຍການພັດທະນາແບບຍືນຍົງ, ພ້ອມດຽວກັນກັບການພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ. ເພີ່ມທະວີການຄຸ້ມຄອງເສດຖະກິດສັງຄົມດ້ວຍກົດໝາຍຢ່າງເຂັ້ມງວດ, ພະຍາຍາມທຸກຄວາມສາມາດເພື່ອຫຼຸດຜ່ອນຄວາມແຕກໂຕນຂອງການພັດທະນາລະຫວ່າງຕົວເມືອງ ແລະ ຊົນນະບົດ, ລຶບລ້າງການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ, ສືບຕໍ່ທົບທວນຍຸດທະສາດເພື່ອແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ສ້າງຂີດຄວາມສາມາດໃນການແຂ່ງຂັນຂອງພາກທຸລະກິດພາຍໃນ ດ້ວຍການສ້າງສະພາບແວດລ້ອມທີ່ເອື້ອອຳນວຍໃນການດຳເນີນທຸລະກິດໃຫ້ດີຂຶ້ນ. ສົ່ງເສີມການຈັດຕັ້ງປະຕິບັດນະໂຍບາຍການປົກຄອງ ແລະ ການບໍລິຫານທີ່ດີ, ໂດຍຜັນຂະຫຍາຍເນື້ອໃນຈິດໃຈການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ລົງເລິກການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ຫັນເປັນທັນສະໄໝ, ສືບຕໍ່ສ້າງຕັ້ງຕາແສງ ແລະ ປະຕິບັດວຽກງານສາມສ້າງໃຫ້ມີຄວາມເຂັ້ມແຂງ ແລະ ເປັນຮູບປະທຳ, ສືບຕໍ່ເພີ່ມທະວີການເກັບລາຍຮັບຂອງຊາດໃຫ້ສາມາດບັນລຸຕາມເປົ້າໝາຍ, ໂດຍສະເພາະການປັບປຸງລະບຽບກົດໝາຍການເກັບພາສີອາກອນ ໃຫ້ແທດເໝາະກັບສະພາບເສດຖະກິດຂອງລັດຖະບານ, ລວມທັງການນຳໃຊ້ລະບົບເຕັກໂນໂລຊີທັນສະໄໝເຂົ້າໃນການເກັບພັນທະຂອງລັດຖະບານ ເພື່ອໃຫ້ມີຄວາມສະດວກໃນການເກັບກຳລາຍງານ ແລະ ມີຄວາມໂປ່ງໃສສູງ, ຍົກລະດັບການກະກຽມຄວາມພ້ອມດ້ານຕ່າງໆ ໃນການຮັບມືກັບໄພພິບັດທາງທຳມະຊາດ, ດ້ວຍການຍົກລະດັບຂີດຄວາມສາມາດວຽກງານປ້ອງກັນ ແລະ ຟື້ນຟູໄພພິບັດ, ປັບປຸງລະບົບການເຕືອນໄພລ່ວງໜ້າ, ການແລກປ່ຽນຂໍ້ມູນຂ່າວສານ, ການເຕືອນໄພ ແລະ ການປະສານສົມທົບກັບປະເທດເພື່ອນມິດທີ່ມີຊາຍແດນຕິດຈອດກັນ ໃນການຮັບມືໄພພິບັດຮ່ວມກັນ, ສຶກສາຄວາມສ່ຽງ ແລະ ການສ້າງແຜນຫຼຸດຜ່ອນຄວາມສ່ຽງໄພພິບັດ ແລະ ເອົາໃຈໃສ່ໃຫ້ຊ່ວຍເຫຼືອຊຸມຊົນທີ່ມີຄວາມສ່ຽງສູງ, ສືບຕໍ່ຈັດຕັ້ງປະຕິບັດການຮ່ວມມືກັບຄູ່ຮ່ວມພັດທະນາ, ລະດົມຂົນຂວາຍການສະໜັບສະໜູນທາງດ້ານເຕັກນິກວິຊາການ, ທຶນຮອນຈາກບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາ, ບັນດາອົງການຈັດຕັ້ງສາກົນ ແລະ ທົ່ວສັງຄົມ ເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມໃຫ້ມີຄວາມໝັ້ນທ່ຽງ ແລະ ຍືນຍົງທີ່ສຸດ. ທ່ານຜູ້ຊົມທີ່ເຄົາລົບ, ມື້ທີແປດຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9, ກອງປະຊຸມໄດ້ຮັບຟັງການສະຫຼຸບລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ຂອງສະພາແຫ່ງຊາດຊຸດທີ 9 ແລະ ວຽກງານຈຸດສຸມແຕ່ກອງປະຊຸມຄັ້ງປະຖົມມະເລີກສະພາແຫ່ງຊາດຊຸດທີ 10 ແລະ ຮ່າງແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ປະຈຳປີ 2026 ສະພາແຫ່ງຊາດຊຸດທີ 10. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ສຸວອນ ເລືອງບຸນມີ ຮອງປະທານສະພາແຫ່ງຊາດ, ທ່ານນາງ ອຳໄພວອນ ລ້ອງບຸນແພງ ເລຂາທິການສະພາແຫ່ງຊາດ ໄດ້ຕາງໜ້າຄະນະປະຈຳສະພາແຫ່ງຊາດ ຂຶ້ນລາຍງານສະຫຼຸບການລາຍງານຈັດຕັ້ງປະຕິບັດແຜນການເຄື່ອນໄຫວ 5 ປີ 2021 ເຖິງ 2025 ປະຈຳປີ 2025 ແລະ ສະພາແຫ່ງຊາດຊຸດທີ 9 ແລະ ວຽກງານຈຸດສຸມແຕ່ກອງປະຊຸມຄັ້ງປະຖົມມະເລີກສະພາແຫ່ງຊາດຊຸດທີ 10, ຮ່າງແຜນການເຄື່ອນໄຫວວຽກງານ 5 ປີ 2026 ເຖິງ 2030 ປະຈຳປີ 2026 ຂອງສະພາແຫ່ງຊາດຊຸດທີ 10 ໄດ້ຍົກໃຫ້ເຫັນເຖິງຜົນສຳເລັດຂອງການຈັດຕັ້ງປະຕິບັດວຽກງານ 5 ປີຜ່ານມາ, ການເຄື່ອນໄຫວວຽກງານຂອງສະພາແຫ່ງຊາດ ແມ່ນຢູ່ໃນສະພາບແວດລ້ອມຂອງພາກພື້ນ ແລະ ສາກົນ ມີຄວາມຜັນແປຢ່າງສັບສົນ ແລະ ສະຫຼັບຊັບຊ້ອນ. ສຳລັບປະເທດເຮົາຍັງພົບກັບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ເງິນຕາ, ບວກກັບໄພພິບັດທາງທຳມະຊາດທີ່ເກີດຂຶ້ນຢ່າງຕໍ່ເນື່ອງ. ແຕ່ເຖິງຢ່າງໃດກໍຕາມ, ຍ້ອນຄວາມເອົາໃຈໃສ່, ນຳພາຊີ້ນຳຂອງສູນກາງພັກ, ຄວາມຮັບຜິດຊອບສູງຂອງຄະນະປະຈຳສະພາແຫ່ງຊາດ, ສະມາຊິກສະພາແຫ່ງຊາດ, ບັນດາກົງຈັກຂອງສະພາແຫ່ງຊາດ, ການຮ່ວມມືສະໜັບສະໜູນຈາກອົງການຈັດຕັ້ງພັກລັດຂັ້ນຕ່າງໆ ແລະ ບັນດາປະເທດເພື່ອນມິດສາກົນ ເຮັດໃຫ້ສະພາແຫ່ງຊາດຊຸດທີ 9 ສາມາດປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ ໄດ້ຮັບຜົນສຳເລັດໃນຫຼາຍດ້ານ, ເປັນຕົ້ນ ພິຈາລະນາຮັບຮອງເອົາການສ້າງ ແລະ ປັບປຸງກົດໝາຍໄດ້ 87 ສະບັບ, ໃນນີ້ກົດໝາຍສ້າງໃໝ່ 24 ສະບັບ ແລະ ກົດໝາຍປັບປຸງ 63 ສະບັບ, ເທົ່າກັບ 90.62 ສ່ວນຮ້ອຍຂອງແຜນການ 5 ປີ ແລະ ມາຮອດປັດຈຸບັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີກົດໝາຍ 176 ສະບັບ. ສຳລັບປີ 2025 ໄດ້ພິຈາລະນາຮັບຮອງເອົາກົດໝາຍ 13 ສະບັບ, ໃນນີ້ກົດໝາຍສ້າງໃໝ່ຫ້າສະບັບ ແລະ ກົດໝາຍປັບປຸງແປດສະບັບ. ໄດ້ຮັບຄຳສະເໜີຈາກພາກສ່ວນທີ່ກ່ຽວຂ້ອງໃນການຕີຄວາມໝາຍ ແລະ ອະທິບາຍກົດໝາຍທັງໝົດ 15 ບັນຫາ, ເຊິ່ງສາມາດຕີຄວາມໝາຍ ແລະ ແກ້ໄຂດ້ວຍຮູບການຕ່າງໆ ສຳເລັດຈຳນວນ 14 ບັນຫາ, ກວມເອົາ 93.33 ສ່ວນຮ້ອຍ, ໄດ້ອອກນິຕິກຳໃຕ້ກົດໝາຍຈຳນວນ 80 ສະບັບ, ໃຫ້ສັດຕະຍາບັນແກ່ສົນທິສັນຍາ ແລະ ສັນຍາສາກົນໄດ້ເຈັດສະບັບ. ດ້ານການຕົກລົງບັນຫາສຳຄັນພື້ນຖານຂອງປະເທດ ໄດ້ດຳເນີນກອງປະຊຸມສະໄໝສາມັນ ແລະ ສະໄໝວິສາມັນຂອງສະພາແຫ່ງຊາດຈຳນວນ 12 ຄັ້ງ, ພິຈາລະນາຫົວຂໍ້ທັງໝົດ 196 ເນື້ອໃນ ແລະ ຮັບຮອງເອົາເປັນມະຕິຈຳນວນ 106 ສະບັບ. ວຽກງານຕິດຕາມກວດກາ ໄດ້ຕິດຕາມກວດກາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ, ຕິດພັນກັບການປະຕິບັດສອງວາລະແຫ່ງຊາດ, ການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍ, ການຈັດຕັ້ງປະຕິບັດນິຕິກຳກົມການເມືອງສູນກາງພັກ. ໄດ້ຮັບຄຳຮ້ອງຂໍຄວາມເປັນທຳຂອງປະຊາຊົນຈຳນວນ 1,700 ສະບັບ, ສາມາດພິຈາລະນາຄຳຮ້ອງຂໍຄວາມເປັນທຳໄດ້ 1,400 ສະບັບ, ເທົ່າກັບ 82.35 ເປີເຊັນ, ຍັງຄ້າງ 300 ສະບັບ ທີ່ເຂົ້າມາໃນສະພາແຫ່ງຊາດຊຸດທີ 9. ປີ 2025 ໄດ້ຮັບຄຳຮ້ອງຂໍຄວາມເປັນທຳຈຳນວນ 236 ສະບັບ ແລະ ພິຈາລະນາແກ້ໄຂໄດ້ຈຳນວນ 121 ສະບັບ, ໄດ້ຈັດກອງປະຊຸມປຶກສາຄຳຮ້ອງທີ່ມີຄວາມຫຍຸ້ງຍາກກັບພາກສ່ວນທີ່ກ່ຽວຂ້ອງໄດ້ຈຳນວນເຈັດຄັ້ງ, ສາມາດແກ້ໄຂໄດ້ 28 ເລື່ອງ, ຕ້ອນຮັບ ແລະ ໃຫ້ຄຳປຶກສາແກ່ປະຊາຊົນ 424 ເທື່ອຄົນ. ຈາກນັ້ນ, ຕາງໜ້າສູນກາງແນວລາວສ້າງຊາດກໍໄດ້ປະກອບຄຳເຫັນເຂົ້າໃສ່ບົດລາຍງານ ແລະ ປະທານກອງປະຊຸມກໍໄດ້ໃຫ້ທິດຊີ້ນຳການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດໃສ່ບົດລາຍງານ ແລະ ບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ປະກອບຄຳຄິດເຫັນເຂົ້າໃສ່ບົດລາຍງານຂອງສະພາແຫ່ງຊາດໃນການຈັດຕັ້ງປະຕິບັດວຽກງານ 5 ປີຜ່ານມາ, ເຊິ່ງໄດ້ສະແດງຄວາມຊົມເຊີຍຕໍ່ກັບຜົນສຳເລັດຂອງການປະຕິບັດວຽກງານ 5 ປີທີ່ຜ່ານມາ, ຖືວ່າເຮັດສຳເລັດຜົນທີ່ວາງໄວ້, ເຖິງແມ່ນວ່າຍັງມີບາງດ້ານທີ່ຍັງບໍ່ທັນບັນລຸຕາມແຜນທີ່ວາງໄວ້. ບັນຫາທີໜຶ່ງ ໃນດ້ານນິຕິບັນຍັດ, ທິດທາງໃນຕໍ່ໜ້ານີ້ ຕາມທີ່ໄດ້ຄົ້ນຄວ້າເບິ່ງແຜນການສ້າງປັບປຸງກົດໝາຍ 90 ສະບັບໃນຕໍ່ໜ້ານີ້, ຂ້າພະເຈົ້າຂໍສະເໜີວ່າ ຢາກໃຫ້ການສ້າງປັບປຸງກົດໝາຍ ຢາກໃຫ້ຄຳນຶງເຖິງແນວທາງຂອງພັກຫັ້ນເປັນຫຼັກ, ຄຳນຶງເຖິງຄວາມສອດຄ່ອງກັບ ກົດໝາຍລະຫວ່າງຊາດ ຫຼື ກົດໝາຍສາກົນ ແລະ ຄຳນຶງເຖິງວັດທະນະທຳຂອງປະເທດເຮົາເປັນສຳຄັນ. ອັນທີ່ຢາກໃຫ້ຄົ້ນຄວ້າ ແລະ ຢາກໃຫ້ເບິ່ງວ່າພັກເຮົາມີແນວທາງໃນການສ້າງເສດຖະກິດເອກະລາດ, ແຕ່ໄປອ່ານເບິ່ງ 11 ກົດໝາຍຂົງເຂດເສດຖະກິດຈະສ້າງໃໝ່ນີ້ ຂ້າພະເຈົ້າບໍ່ເຫັນວ່າຈຸດໃດຈະເວົ້າເຖິງອັນນີ້. ຈຸດທີສອງນີ້ ການຕົກລົງບັນຫາພື້ນຖານຂອງປະເທດຊາດນີ້ ດ້ານການເມືອງການປົກຄອງນີ້ ສະເໜີໃຫ້ເບິ່ງຄືນ ແລະ ກົງຈັກຂອງລັດຖະບານ. ກໍໜ້າເສຍດາຍ ສະພາຊຸດທີ 9 ແຕ່ເຮົານີ້ບໍ່ສາມາດປັບປຸງກົດໝາຍວ່າດ້ວຍລັດຖະບານ ທັງໆທີ່ກົດໝາຍລັດຖະທຳມະນູນກໍປັບປຸງແລ້ວ, ກົດໝາຍສະພາແຫ່ງຊາດ, ກົດໝາຍສະພາປະຊາຊົນ, ກົດໝາຍອົງການປົກຄອງທ້ອງຖິ່ນປັບປຸງໝົດ, ແຕ່ວ່າກົດໝາຍລັດຖະບານບໍ່ທັນປັບປຸງ. ນີ້ຈະເຮັດໃຫ້ມີບັນຫາໃນການບໍລິຫານລັດ. ເພາະສະນັ້ນ ຢາກໃຫ້ເບິ່ງຈຸດນີ້ຕື່ມ. ຍັງສັງເກດເຫັນວ່າ 5 ປີຜ່ານມານີ້ ການປັບປຸງ ການສ້າງກົດໝາຍຂອງພວກເຮົານີ້ ເວົ້າແທ້ກໍແມ່ນຍັງແລ່ນນຳປະລິມານ. ໝາຍຄວາມວ່າ ກະຊວງທີ່ກ່ຽວຂ້ອງຫັ້ນ ຍັງບໍ່ທັນໄດ້ເອົາໃຈໃສ່ໃນການຄົ້ນຄວ້າຮ່າງກົດໝາຍນັ້ນໃຫ້ລະອຽດ, ຢາກໂຍນຄວາມຮັບຜິດຊອບມາໃຫ້ສະມາຊິກສະພາ, ໃຫ້ທາງສະພານີ້ເປັນເຈົ້າການໃນການຮ່າງກົດໝາຍ. ສະນັ້ນນີ້ ຂ້າພະເຈົ້າຢາກສະເໜີໃຫ້ປັບປຸງແນວນີ້ຊິໄດ້ບໍ່? ອັນແຜນສ້າງກົດໝາຍຂອງສະພາເຮົານີ້ນະ. ບໍ່ຢາກໃຫ້ວ່ານະ ອັນວ່າແຜນສ້າງ ແລະ ປັບປຸງກົດໝາຍຂອງສະພາແຫ່ງຊາດນະ, ຂ້າພະເຈົ້າບໍ່ຢາກໃຫ້ວ່າ. ຂ້າພະເຈົ້າຢາກໃຫ້ວ່າແຜນຮັບຮອງເອົາການສ້າງ ແລະ ປັບປຸງກົດໝາຍນີ້ຈະໄດ້ບໍ່? ສຳລັບທິດທາງແຜນການເຄື່ອນໄຫວວຽກງານ 5 ປີ 2026 ເຖິງ 2030 ແລະ ປະຈຳປີ 2026 ຂອງສະພາແຫ່ງຊາດຊຸດທີ 10 ໄດ້ກຳນົດທິດທາງ, ແຜນວຽກຈຸດສຸມ ແລະ ມາດຕະການຈັດຕັ້ງປະຕິບັດຕາມພາລະບົດບາດຂອງສະພາແຫ່ງຊາດທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ເພື່ອເປັນບ່ອນອີງໃຫ້ແກ່ການເຄື່ອນໄຫວວຽກງານຂອງສະພາແຫ່ງຊາດ, ຄະນະປະຈຳ ແລະ ສະມາຊິກສະພາແຫ່ງຊາດຊຸດທີ 10 ຮັບປະກັນການປະຕິບັດສິດ ແລະ ໜ້າທີ່ຕາມກົດໝາຍ, ຕອບສະໜອງຄວາມຮຽກຮ້ອງຕ້ອງການໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ ແລະ ສອດຄ່ອງກັບການພັດທະນາເສດຖະກິດສັງຄົມໃນໄລຍະໃໝ່ ຕາມທິດສີຂຽວ ແລະ ຍືນຍົງ. ສູນກາງແນວລາວສ້າງຊາດໄດ້ມີການປະກອບຄຳເຫັນຕໍ່ບົດລາຍງານການຈັດຕັ້ງປະຕິບັດວຽກງານ 5 ປີ ແລະ ວຽກງານປະຈຳປີ 2025, ແຜນການ 5 ປີ 2026 ຫາ 2030 ແລະ ແຜນປະຈຳປີ 2026 ຂອງສະພາແຫ່ງຊາດຊຸດທີ 10. ກອງປະຊຸມໂດຍພາຍໃຕ້ການເປັນປະທານຂອງທ່ານ ສຸວອນ ເລືອງບຸນມີ ຮອງປະທານສະພາແຫ່ງຊາດ, ທ່ານ ມອນໄຊ ລາວໂມຊົງ ຮອງປະທານສູນກາງແນວລາວສ້າງຊາດ ໄດ້ປະກອບຄຳຄິດເຫັນຕໍ່ກັບບົດລາຍງານການເຄື່ອນໄຫວການຈັດຕັ້ງປະຕິບັດວຽກງານ 5 ປີ ແລະ ວຽກງານປະຈຳປີ 2025 ຂອງສະພາແຫ່ງຊາດຊຸດທີ 9 ໂດຍໄດ້ສະແດງຄວາມເຫັນດີ ແລະ ເປັນເອກະພາບ ແລະ ສະໜັບສະໜູນຕໍ່ເນື້ອໃນບົດລາຍງານຂອງເລຂາທິການສະພາແຫ່ງຊາດ. ຜ່ານການຕິດຕາມກວດກາ, ສ່ອງແສງລາຍງານຄວາມຄິດຄວາມເຫັນ, ຄຳສະເໜີຂອງປະຊາຊົນ ກ່ຽວກັບການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດ, ສະມາຊິກສະພາແຫ່ງຊາດ ຕາມບົດບາດຕິດຕາມກວດກາໃນໄລຍະ 5 ປີທີ່ຜ່ານມາ ກໍພົບເຫັນ ແລະ ສັງລວມໄດ້ບັນຫາຈຳນວນໜຶ່ງທີ່ຈະຕ້ອງໄດ້ເອົາໃຈໃສ່ ເຊັ່ນ ການຮັບຮອງນິຕິກຳໃຫ້ເພີ່ມທະວີໃນການຄົ້ນຄວ້າໃຫ້ລະອຽດ, ເລິກເຊິ່ງ ແລະ ຊັດເຈນຕື່ມ ກ່ອນທີ່ຈະຮັບຮອງ, ຕົວຢ່າງການປັບປຸງລາຄາກະແສໄຟຟ້າ, ໂຄງການທາງລົດເມດ່ວນ BRT ພາຍຫຼັງທີ່ໄດ້ມີການຮັບຮອງໄປແລ້ວ, ແຕ່ຕົວຈິງບໍ່ສາມາດຈັດຕັ້ງປະຕິບັດໄດ້. ອັນນີ້ແມ່ນສ່ອງແສງໃຫ້ເຫັນເຖິງຄວາມບໍ່ລະອຽດຊັດເຈນໃນການຄົ້ນຄວ້າ, ຕິດຕາມກວດກາ, ຊຸກຍູ້ການຈັດຕັ້ງປະຕິບັດກົດໝາຍ, ກໍຄືນິຕິກຳລຸ່ມກົດໝາຍ ບາງຈຸດຍັງບໍ່ທັນແຂງແຮງ, ເປັນຕົ້ນແມ່ນບັນຫາບໍ່ແຮ່, ບັນຫາພື້ນຖານໂຄງລ່າງ, ບັນຫາຢາເສບຕິດ, ການຂາດແຄນແຮງງານ, ການຕົວະຍົວະຫຼອກລວງຜ່ານສື່ອອນລາຍ ແລະ ອື່ນໆ. ຂໍໃຫ້ຕິດຕາມກວດກາ ແລະ ຊຸກຍູ້ພາກສ່ວນທີ່ກ່ຽວຂ້ອງເຂັ້ມງວດທາງດ້ານການບັງຄັບໃຊ້ ແລະ ປະຕິບັດກົດໝາຍ. ຕໍ່ກັບສະມາຊິກສະພາແຫ່ງຊາດ ຕາມພາລະບົດບາດໃນຖານະເປັນຕົວແທນຂອງປະຊາຊົນ, ບາງທ່ານເຫັນວ່າຍັງເຮັດບໍ່ທັນໄດ້ດີເທົ່າທີ່ຄວນ, ເຊັ່ນ ສະມາຊິກສະພາແຫ່ງຊາດບາງທ່ານປະກອບຄຳຄິດເຫັນຍັງບໍ່ແຂງແຮງ, ສະມາຊິກປະຊາຊົນແຂວງປະຈຳເມືອງ, ການລົງກໍ່ສ້າງຮາກຖານຍັງບໍ່ທັນແຂງແຮງ, ຄວາມສາມາດໃນການນຳເອົາແນວທາງຂອງພັກ, ລະບຽບກົດໝາຍຂອງລັດລົງໄປເຜີຍແຜ່ເຊື່ອມຊຶມຍັງຈຳກັດ. ຕໍ່ກັບການສ່ອງແສງສຽງສະທ້ອນຈາກສັງຄົມ ໃນໄລຍະ 5 ປີຜ່ານມານີ້ ໄດ້ຮັບຄຳຮ້ອງ, ຄຳສະເໜີ, ຄຳສ່ອງແສງຈາກສັງຄົມຫຼາຍຮ້ອຍສະບັບ. ແຕ່ສັງລວມໄດ້ບັນຫາຈຳນວນໜຶ່ງດັ່ງນີ້. ອັນທີໜຶ່ງແມ່ນຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບນີ້ ເຫັນວ່າມີຢູ່ບັນຫາສອງບັນຫາໃຫຍ່. ບັນຫາທີໜຶ່ງແມ່ນພົບເຫັນວ່າການບັງຄັບໃຊ້ກົດໝາຍຂອງເຈົ້າໜ້າທີ່ເຫັນວ່າຍັງບໍ່ທັນແຂງແຮງ. ບັນຫາທີ່ດິນ ໂດຍສະເພາະແມ່ນຄວາມຂັດແຍ່ງ, ຂໍ້ຂັດແຍ່ງທາງດ້ານທີ່ດິນ, ອັນນີ້ກໍຂໍໃຫ້ພາກສ່ວນກ່ຽວຂ້ອງເອົາໃຈໃສ່. ບັນຫາຜົນກະທົບຈາກການຂຸດຄົ້ນບໍ່ແຮ່ ກໍຄືດັ່ງພວກເຮົາຮູ້ນຳກັນ, ການຂຸດຄົ້ນບໍ່ແຮ່ ເປັນຕົ້ນແມ່ນສານຕົກຄ້າງ. ອັນນີ້ນີ້ກະຕາມການສ່ອງແສງ ກະມີຫຼາຍຄຳຄິດຄຳເຫັນສະເໜີມາ, ມີຫຼາຍປາກົດການທີ່ມັນເກີດຂຶ້ນ, ແຕ່ກະບໍ່ໄດ້ຮັບການສະຫຼຸບວ່າມັນແມ່ນຫຍັງແທ້. ຕົວຢ່າງວ່າ ບັນຫາປາຕາຍ, ສັດລ້ຽງຂອງປະຊາຊົນຕາຍ, ແຕ່ກໍບໍ່ໄດ້ມີການສະຫຼຸບວ່າຕາຍຍ້ອນຫຍັງແທ້, ຍ້ອນສາເຫດຫຍັງ, ອັນນີ້ບໍ່ໄດ້ມີການສະຫຼຸບ. ອັນນີ້ຄຳສ່ອງແສງຂໍໃຫ້ເອົາໃຈໃສ່. ຈາກນັ້ນ, ບັນດາສະມາຊິກສະພາແຫ່ງຊາດກໍໄດ້ປະກອບຄຳຄິດເຫັນຕໍ່ກັບບົດລາຍງານການຈັດຕັ້ງປະຕິບັດວຽກງານ 5 ປີ ແລະ ວຽກງານປະຈຳປີ 2025, ແຜນການ 5 ປີ 2026 ເຖິງ 2030 ແລະ ແຜນປະຈຳປີ 2026 ຂອງສະພາແຫ່ງຊາດຊຸດທີ 10 ເພື່ອໃຫ້ມີເນື້ອໃນ, ໂດຍສະເພາະກໍແມ່ນຕໍ່ກັບການປະກອບຄວາມເຫັນຂອງສູນກາງແນວລາວສ້າງຊາດ ຕໍ່ກັບບົດລາຍງານຂອງສະພາແຫ່ງຊາດຕະຫຼອດໄລຍະ 5 ປີຜ່ານມາ. ເຊິ່ງໄດ້ປະກອບຄຳຄິດເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ, ສ່ວນຫຼາຍແມ່ນໄດ້ສະແດງຄວາມຊົມເຊີຍຕໍ່ກັບຜົນຂອງການຈັດຕັ້ງປະຕິບັດວຽກງານທີ່ສະພາແຫ່ງຊາດຊຸດທີ 9 ຍາດມາໄດ້, ເຖິງແມ່ນວ່າຍັງມີບາງດ້ານທີ່ຍັງບໍ່ທັນບັນລຸຕາມແຜນທີ່ກຳນົດໄວ້. ພ້ອມນີ້ກໍສະເໜີໃຫ້ສະພາສືບຕໍ່ຄົ້ນຄວ້າ, ຖອດຖອນບົດຮຽນ ແລະ ສາເຫດທີ່ພາເຮັດໃຫ້ມີບາງວຽກງານທີ່ຍັງບໍ່ທັນບັນລຸໄດ້ຕາມແຜນ, ໂດຍສະເພາະກໍແມ່ນການສ້າງນິຕິກຳ, ກົດໝາຍ ແລະ ການກວດກາທາງດ້ານວຽກງານ ແລະ ບັນຫາທີ່ສຳຄັນຂອງປະເທດຊາດ. ທັງໝົດນັ້ນກໍແມ່ນເພື່ອເປັນການເຮັດໃຫ້ການຈັດຕັ້ງປະຕິບັດວຽກງານຂອງທາງສະພາແຫ່ງຊາດຊຸດທີ 10 ມີຜົນສຳເລັດ. ການຫັນປ່ຽນທີ່ດິນ, ປ່າໄມ້, ແຮ່ທາດ ແລະ ອື່ນໆຄືກັນ. ການປັບປຸງກົດໝາຍກໍຄືກັນ, ເພື່ອນສະມາຊິກໄດ້ມີຄຳເຫັນໄປແລ້ວໃນເລື່ອງນີ້ເນາະ. ການແກ້ໄຂຄຳຮ້ອງຂໍຄວາມເປັນທຳ ແລະ ອື່ນໆ ທີ່ພວກເວົ້າກັນເມື່ອວານນີ້ຫັ້ນນະ. ທ່ານປະທານ, ການປະຕິບັດພາລະບົດບາດຂອງການນິຕິບັນຍັດນີ້ ໃນຕໍ່ໜ້າ ຂ້າພະເຈົ້າເຫັນວ່າ ການເພີ່ມທະວີການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍນີ້ ມັນຖືກຮຽກຮ້ອງໃຫ້ມີຄວາມຮັດກຸມແໜ້ນກວ່າເກົ່າ ຍ້ອນສະພາບເສດຖະກິດສັງຄົມພໍມີການຂະຫຍາຍຕົວ. ບໍລິຫານຕ່າງໆນີ້ ຂ້າພະເຈົ້າຄິດວ່າພວກເຮົາຜ່ານມາກໍເຮັດໄດ້ຢ່າງເອົາໃຈໃສ່, ແຕ່ວ່າຜົນຂອງການຕິດຕາມກວດກາ, ນຳເອົາບັນດາມະຕິຕ່າງໆທີ່ສະພາໄດ້ຮັບຮອງຕົກລົງກັນນັ້ນ ຍັງເຫັນວ່າຍັງບໍ່ທັນມີປະສິດທິຜົນເທົ່າທີ່ຄວນ. ຕົ້ນຕໍແມ່ນບັນຫາທີ່ເກີດຂຶ້ນຕ່າງໆນີ້ ສະມາຊິກສະພານີ້ ພວກເຮົານີ້ກໍເຕັມທີ່ເວົ້າແທ້ເວົ້າວ່າ, ແຕ່ຕະຫຼອດໄລຍະ 5 ປີທີ່ຜ່ານມາ ກໍຫຼາຍຂະແໜງການກໍຍັງສ່ອງແສງໃຫ້ເຫັນວ່າ ຍັງແບບເດີມໆ ຍັງເກົ່າ ບໍ່ສາມາດແກ້ໄຂ. ອັນນີ້ກໍສອດຄ່ອງທີ່ສຸດ ບັນດາສະຫາຍທີ່ສະມາຊິກສະພາທີ່ໄດ້ນຳສະເໜີທີ່ຜ່ານມານີ້ ກໍເປັນອັນນັ້ນແທ້. ສະນັ້ນ ໃນຕໍ່ໜ້ານີ້ ຂ້າພະເຈົ້າຄິດວ່າພວກເຮົາຈະຕ້ອງໄດ້ປັບປຸງກົນໄກຕ່າງໆ ໂດຍສະເພາະແລະແມ່ນສິດອຳນາດໃນການໄວ້ວາງໃຈ ບໍ່ໄວ້ວາງໃຈ, ການລົງຄະແນນສຽງນີ້ ຈິດໃຈກໍຢາກໃຫ້ທົບທວນຄືນເບິ່ງ ຄວນ. ພາຍຫຼັງທີ່ໄດ້ຮັບຟັງການປະກອບຄຳຄິດເຫັນ ແລະ ຊີ້ແຈງເພີ່ມເຕີມຈາກຕາງໜ້າຄະນະປະຈຳສະພາແຫ່ງຊາດ, ປະທານກອງປະຊຸມກໍໄດ້ສະຫຼຸບຕີລາຄາສັງລວມການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ແລະ ສະເໜີໃຫ້ແກ່ຄະນະຮັບຜິດຊອບສັງລວມກວດກາຄືນບົດລາຍງານ ເພື່ອເຮັດໃຫ້ບົດລາຍງານວຽກງານສະພາ ກໍຄືແຜນການໃນຕໍ່ໜ້າ ມີຄວາມສົມບູນຖືກຕ້ອງ ນຳໄປຈັດຕັ້ງປະຕິບັດ ແລະ ຮັບຮອງເອົາໃນວາລະສຸດທ້າຍຂອງກອງປະຊຸມ. ທ່ານຜູ້ຊົມ, ອະນຸກຳມະການຊີ້ນຳກ້ອນສວນສະໜາມໃນງານສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ກວດກາເບິ່ງຄວາມພ້ອມຮອບດ້ານຂອງບັນດາກ້ອນກຳລັງຂອງບັນດາກະຊວງຕ່າງໆ ທີ່ຈະເຂົ້າຮ່ວມເດີນສວນສະໜາມໃນວັນດັ່ງກ່າວ. ການສະແດງທົດລອງການສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ໂດຍສະເພາະແມ່ນບັນດາກ້ອນກຳລັງທີ່ກະຊວງຕ່າງໆ ທີ່ໄດ້ຈັດຂຶ້ນໃນວັນທີ 12 ພະຈິກ 2025 ນີ້ ທີ່ສະໜາມຫຼວງ, ໂດຍມີອະນຸກຳມະການຮັບຜິດຊອບແຕ່ລະພາກສ່ວນເຂົ້າຮ່ວມ. ການກວດກາຄວາມພ້ອມຄັ້ງນີ້ ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໜ້າວຽກ, ການກະກຽມດ້ານເນື້ອໃນ, ກຳລັງພົນເຂົ້າຮ່ວມ, ເຄື່ອງອຸປະກອນການປະກອບ, ວິທີການ, ວາລະດຳເນີນການຈັດຕັ້ງການໂຮມຊຸມນຸມ ແລະ ການຈັດຕັ້ງຫັດແອບສວນສະໜາມສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ ໃຫ້ເປັນເອກະພາບ, ມີເນື້ອໃນ, ມີຄວາມໝາຍເລິກເຊິ່ງ ແລະ ສົມກຽດ ແລະ ເອກອ້າງຜົນງານໃນການສ້າງສາ ແລະ ພັດທະນາປະເທດຊາດຕະຫຼອດໄລຍະ 50 ປີ ຕໍ່ແຂກພາຍໃນ ແລະ ຕ່າງປະເທດ, ພ້ອມທັງຖືເອົາໂອກາດນີ້ ເຕົ້າໂຮມຄວາມສາມັກຄີປອງດອງຊາດຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ, ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໃຫ້ເປັນປຶກແຜ່ນ, ສືບຕໍ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕາມທິດຊີ້ນຳຂອງພັກວາງອອກ ໃຫ້ບັນລຸຕາມຈຸດປະສົງຄາດໝາຍ. ພາຍຫຼັງການສະແດງສຳເລັດແລ້ວ, ບັນດາຄະນະໄດ້ສະແດງຄວາມຊົມເຊີຍເຖິງຄວາມອົດທົນພະຍາຍາມຂອງທຸກສະຫາຍ, ທຸກພາກສ່ວນ ທີ່ພະຍາຍາມປັບປຸງບ່ອນທີ່ຍັງຄົງຄ້າງ, ພ້ອມທັງເນັ້ນໜັກໃຫ້ບັນດາຄະນະຮັບຜິດຊອບແຕ່ລະກ້ອນກຳລັງ ສືບຕໍ່ເອົາໃຈໃສ່ຫຼາຍຢ່າງ, ໂດຍສະເພາະແມ່ນຈັງຫວະທ່າທີຕ່າງໆ, ໄລຍະຫ່າງແຕ່ລະກ້ອນ, ລະດັບການຍົກແຂນຂາ, ການກວາງທຸງຊາດ ແລະ ທຸງພັກ ຕ້ອງໄດ້ໄປທາງດຽວກັນ ແລະ ເຂົ້າກັບຈັງຫວະດົນຕີ ແລະ ສຽງເສບ, ກຳນົດຈຸດແຕ່ລະໜ້າວຽກໃຫ້ລະອຽດຊັດເຈນ ເພື່ອໃຫ້ມີຄວາມເປັນເອກະພາບ ແລະ ງົດງາມ, ພ້ອມທັງຮັບປະກັນບໍ່ໃຫ້ມີຄວາມຜິດພາດ, ສາມາດສະແດງອອກມາໄດ້ຢ່າງສົມບູນທີ່ສຸດໃນມື້ສະເຫຼີມສະຫຼອງ. ສະມາຄົມນັກຂ່າວແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການແຄນານາຊາດປະຈຳ ສປປ ລາວ ໄດ້ຈັດພິທີມອບລາງວັນການປະກວດແຂ່ງຂັນຜະລິດສື່ສີຂຽວປະຈຳປີ 2025 ພາຍໃຕ້ໂຄງການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນ ໂດຍການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມເພື່ອການພັດທະນາສີຂຽວໃນ ສປປ ລາວ. ພິທີມອບລາງວັນການປະກວດແຂ່ງຂັນຜະລິດສື່ສີຂຽວປະຈຳປີ 2025 ຂອງໂຄງການ ແມ່ນໄດ້ຈັດຂຶ້ນຢູ່ທີ່ນະຄອນຫຼວງວຽງຈັນໃນວັນທີ 18 ພະຈິກ 2025 ໂດຍການເຂົ້າຮ່ວມເປັນປະທານຂອງທ່ານ ສົມສະຫວາດ ພົງສາ ຫົວໜ້າກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ, ມີປະທານສະມາຄົມນັກຂ່າວແຫ່ງ ສປປ ລາວ ພ້ອມດ້ວຍຜູ້ອຳນວຍການອົງການແຄນານາຊາດປະຈຳລາວ, ທ່ານເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ ແລະ ແຂກຖືກເຊີນ. ຈຸດປະສົງເພື່ອຊຸກຍູ້ວຽກງານວາລະສານໃຫ້ມີຄຸນນະພາບ ແລະ ສົ່ງເສີມມຸມມອງດ້ານສື່ທີ່ຫຼາກຫຼາຍ, ເສີມສ້າງບົດບາດຂອງສື່ມວນຊົນໃນການພັດທະນາການມີສ່ວນຮ່ວມທາງສັງຄົມ ແລະ ຄວາມສະເໝີພາບທາງເພດ, ເພື່ອເຜີຍແຜ່ຜົນງານຂອງຜູ້ເຂົ້າຮ່ວມໂຄງການກ່ຽວກັບບັນຫາສີຂຽວ, ສ້າງແຮງບັນດານໃຈ ແລະ ປູກຈິດສຳນຶກຄວາມພາກພູມໃຈໃນອາຊີບນັກຂ່າວດິຈິຕອນ. ໃນການປະກວດແຂ່ງຂັນຜະລິດສື່ສີຂຽວ ສາມາດໄດ້ຜູ້ຊະນະເລີດ ແລະ ຮອງຊະນະເລີດ ປະເພດຂ່າວໂປສເຕີ ແລະ ຂ່າວວິດີໂອ ຈຳນວນ 10 ທ່ານ ຄື ພາກລັດຖະບານ ປະເພດຂ່າວວິດີໂອ ລາງວັນຊະນະເລີດໄດ້ແກ່ນາງ ປານີ ວິໄລຈິດ ຈາກວິທະຍຸໂທລະພາບແຂວງຫຼວງພະບາງ, ຮອງຊະນະເລີດ ທ່ານນາງ ພິລາວັນ ເພັງສະຫວັດ ວິທະຍຸແຂວງຈຳປາສັກ, ທ່ານນາງ ວິໄລວອນ ສິດທິໄຊ ໜັງສືພິມແຂວງສາລະວັນ. ສຳລັບປະເພດຂ່າວໂປສເຕີ ລາງວັນຊະນະເລີດໄດ້ແກ່ທ່ານນາງ ພູມມະໂນ ຫຼຽນໄຊຍະຈັກ ຈາກໜັງສືພິມເສດຖະກິດສັງຄົມ, ຮອງຊະນະເລີດໄດ້ແກ່ທ່ານນາງ ແສງທະວີ ລັດຕະນະນົງສີ ຈາກມະຫາວິທະຍາໄລສຸພານຸວົງ ແຂວງຫຼວງພະບາງ. ພາກຜູ້ນຳໃຊ້ສື່ອອນລາຍທົ່ວໄປ, ອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ປະເພດຂ່າວວິດີໂອ ລາງວັນຊະນະເລີດໄດ້ແກ່ນາງ ກິນນາລີ ສາຍທະວີ ຈາກວິທະຍາໄລເຕັກນິກປາກປາສັກ, ຮອງຊະນະເລີດໄດ້ແກ່ທ່ານນາງ ມາໄລລັກ ສໍປະເສີດ ຈາກສະມາຄົມບ້ານອາສາເພື່ອໄພພິບັດ ແລະ ທ່ານນາງ ພະນົມພອນ ພະອຸທຸມ ຈາກອາສາສະໝັກນຳສະມາຄົມລາວຊີດາ. ສຳລັບປະເພດຂ່າວໂປສເຕີ ລາງວັນຊະນະເລີດໄດ້ແກ່ທ່ານນາງ ທິບພະຈັນ ພູດາວົງ ຈາກສະມາຄົມເພື່ອການສະໜັບສະໜູນ ແລະ ປັບປຸງຊົນນະບົດ ແລະ ຮອງຊະນະເລີດໄດ້ແກ່ທ້າວ ບິນລີ ບຸນຍະເຂດ ຈາກມະຫາວິທະຍາໄລແຫ່ງຊາດ. ໄປເບິ່ງຕໍ່ທີ່ໜັງສືແຈ້ງການຂອງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ທີ່ໄດ້ລະບຸກ່ຽວກັບໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ແມ່ນພວມດຳເນີນໜ້າວຽກ ແລະ ກະກຽມປັບປ່ຽນທິດທາງການສັນຈອນຕາມເກົ້າເສັ້ນທາງໃນເຂດໃຈກາງຕົວເມືອງຂອງນະຄອນຫຼວງວຽງຈັນ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ອອກໜັງສືແຈ້ງການສະບັບເລກທີ 8595/ຍທຂ.ນວ ລົງວັນທີ 18 ພະຈິກ 2025 ໂດຍລະບຸວ່າ ໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ແມ່ນພວມດຳເນີນໜ້າວຽກກະກຽມປັບປ່ຽນເສັ້ນທາງການສັນຈອນຕາມເກົ້າເສັ້ນທາງ ໃນເຂດໃຈກາງຕົວເມືອງຂອງນະຄອນຫຼວງວຽງຈັນ, ເຊິ່ງມີການຈັດຕັ້ງປະຕິບັດບັນດາໜ້າວຽກດັ່ງນີ້: ໜຶ່ງ ຄືການປູຢາງຂົວອັສຟານ, ຕິດຕັ້ງປ້າຍຈະລາຈອນ, ປ້າຍເຕືອນ, ປ້າຍກຳນົດ, ປ້າຍຫ້າມ ແລະ ອື່ນໆ. ສາມ ຕິດຕັ້ງ ແລະ ປັບປຸງລະບົບໄຟຈະລາຈອນ. ສີ່ ແຕ້ມເສັ້ນຈະລາຈອນ ແລະ ລູກສອນຊີ້ບອກທິດທາງໃສ່ພື້ນຖະໜົນ ຕາມເສັ້ນທາງທີ່ເປັນເປົ້າໝາຍປັບປ່ຽນທິດທາງການສັນຈອນ, ເຊິ່ງມີລາຍລະອຽດດັ່ງລຸ່ມນີ້. ຖະໜົນແຄມຂອງຈະປ່ຽນເປັນສອງທິດທາງ ຫຼື ໂທເວ ສາມາດສວນໄປກັບໄດ້, ທ່ານຜູ້ຊົມ. ເສັ້ນທີສອງ ແມ່ນຖະໜົນເຈົ້າຟ້າງຸ່ມ ຈະປ່ຽນເປັນເສັ້ນທາງວັນເວ ສະເພາະສາຍຂາເຂົ້າ. ຖະໜົນສີຖານຈະປ່ຽນເປັນເສັ້ນທາງວັນເວ ເປັນທາງລົງ. ຖະໜົນຂຸນບູລົມ ປ່ຽນເປັນເສັ້ນທາງວັນເວ ຈະເປັນເສັ້ນທາງຂຶ້ນ. ຖະໜົນເຈົ້າອະນຸວົງ ແມ່ນປ່ຽນເປັນເສັ້ນທາງຂາເຂົ້າ. ຖະໜົນຟຣັງຊົວງິນ ປ່ຽນເປັນສອງທິດທາງ ກໍຄືທູເວ ສາມາດໄປ ແລະ ກັບໄດ້. ຖະໜົນໜໍ່ແກ້ວກຸມມານ ປ່ຽນເປັນສອງທິດທາງ ໄປ ແລະ ກັບໄດ້. ຖະໜົນມັນທາຕຸລາດ ປ່ຽນເປັນສອງທິດທາງ ສາມາດໄປ ແລະ ກັບໄດ້ ແລະ ຖະໜົນຕໍ່ໜ້າສະຖານທູດຝຣັ່ງ ຈະປ່ຽນເປັນສອງທິດທາງ ກໍຄືໄປ ແລະ ກັບໄດ້. ສະນັ້ນເພື່ອຫຼີກລ່ຽງຄວາມສັບສົນໃຫ້ແກ່ຜູ້ນຳໃຊ້ລົດໃຊ້ຖະໜົນໃນໄລຍະກະກຽມນີ້ ຈຶ່ງໄດ້ມີການນຳໃຊ້ບາງມາດຕະການຄື ທາງໂຄງການຈະມີການປົກຫຸ້ມປ້າຍຈະລາຈອນຕ່າງໆ ທີ່ໄດ້ຕິດຕັ້ງສຳເລັດໃນເກົ້າເສັ້ນທາງໄວ້ກ່ອນ. ສອງ ລະບົບໄຟຈະລາຈອນຈະນຳໃຊ້ລະບົບເກົ່າ ເພື່ອໃຫ້ການສັນຈອນໄປມາຕາມທິດທາງໃນປັດຈຸບັນ ແລະ ສາມ ຈຸດທີ່ມີຄວາມຫຍຸ້ງຍາກ ແລະ ມີຄວາມສ່ຽງ ໃຫ້ໂຄງການມີການປະສານສົມທົບເຮັດວຽກຮ່ວມກັບເຈົ້າໜ້າທີ່ຕຳຫຼວດຈະລາຈອນ ເພື່ອຄວບຄຸມອຳນວຍຄວາມສະດວກການສັນຈອນໃນຊ່ວງທີ່ມີການກໍ່ສ້າງ ແລະ ແຕ້ມເຄື່ອງໝາຍຕ່າງໆ. ສຳລັບຜູ້ທີ່ນຳໃຊ້ລົດໃຊ້ຖະໜົນໃນໄລຍະນີ້ ໃຫ້ສັນຈອນຕາມເສັ້ນທິດທາງເດີມ ແລະ ປະຕິບັດຕາມປ້າຍຈະລາຈອນທີ່ມີໃນປັດຈຸບັນ. ສ່ວນສຳລັບເວລາ ແລະ ວັນທີທີ່ຈະເລີ່ມຈັດຕັ້ງປະຕິບັດການປັບປ່ຽນເສັ້ນທາງສັນຈອນຕາມເກົ້າເສັ້ນທາງທີ່ກ່າວມາຂ້າງເທິງນັ້ນ, ທາງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແມ່ນຈະໄດ້ອອກແຈ້ງການໃຫ້ທຸກພາກສ່ວນນັ້ນຮັບຊາບຕາມພາຍຫຼັງ. ສະນັ້ນເພິ່ນກໍຈຶ່ງໄດ້ແຈ້ງມາຍັງທຸກໆທ່ານ ເພື່ອໃຫ້ຄວາມຮ່ວມມື ແລະ ເພື່ອຊາບ ແລະ ຄວນລະມັດລະວັງໃນການເດີນທາງໃນໄລຍະດັ່ງກ່າວນີ້ດ້ວຍ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າອາລຸນວັນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.